ສຳບາຍດີພີ່ນ້ອງ FC ທຸກຄົນ ທຸກທ່ານພີ່ນ້ອງ ພໍ້ກັນຍາມເຊົ້າໆເນາະ ຕື່ນແຕ່ເຊົ້າມື້ນີ້ ໃຜກໍໄດ້ ຕື່ນເຕັ້ນແຮງ ນອນບໍ່ຢາກຫຼັບບໍ. ມື້ນີ້ເປັນມື້ງານເນາະ ຜູກແຂນນ້ອງດີແທັກພີ່ນ້ອງ. ເຮົາໄປມອບໝູວານນີ້ ກໍເອົາລູກຊາຍລົງມາເຮັດວຽກຊ່ອຍຜູກແຂນ ເພາະວ່າຊິຈັດງານຜູກແຂນໃຫ້ ຈະມາຖົມບ່ອນມັນເປັນຂຸມເປັນບໍ່ນີ້ພີ່ນ້ອງ ຖົມແລ້ວກໍຕຳລົງ. ຕິດຢູ່ພຸ້ນຢູ່ບໍ່? ໄປກໍຕິດຢູ່ບໍ່ແທັກ? ຮະ? ຈົນວ່າເງົາຕະສໍຕະແສຢູ່ແຖວຂ້າງເຮືອນ. ລູກສາວກໍຖູເຮືອນໃຫ້ພີ່ນ້ອງ ຊິກາງເຕັນໄດ້ມື້ນີ້ ຈັກໜ້ອຍນີ້ແລ້ວ ກາງນັ້ນນີ້ແຫຼະນີ້ ແລ້ວຊິເອົາລົດອອກ ເອົາໃສ່ເບິດນະ ແຖວນັ້ນກະ ແຖວຂ້າງ ກະຍູ້ເຂົ້າໄປອີກ. ລູກສາວຖູເຮືອນ. ຖົມສະຖານທີ່ພີ່ນ້ອງ ຈັດເປັນລະບຽບ ແຂກຄົນມາກໍຍ່າງໆ ຈົນວ່າຊິລົ້ມຊ້ຳ ພີ່ນ້ອງວ່າຄືກັນວ່າຊັ້ນ ດີແທັກກັບຜູ້ສາວນະ ໜ້າຕາຄື ງົວກໍຈັບໄວ້ແລ້ວພີ່ນ້ອງ. ຕື່ນເຕັ້ນຢູ່ບໍ່? ຮະ? ຢ້ານວ່າບໍ່ຈັກຕື່ນຕອກຕື່ນເຕັ້ນຫຍັງ ບໍ່ຮູ້ສຶກຫຍັງ ຢ້ານວ່າ. ເທໂລດ ເດັກນ້ອຍສອງຄົນນັ້ນແຫຼະມາ ເຂົາກໍຊິຫຼິ້ນຄືເກົ່າ. ມື້ນີ້ແມ່ນມື້ໂຮມເອື້ອຍນ້ອງພີ່ນ້ອງ ໂຮມຍາດ ຄຶ້ມ ແມ່ນຝົນຊິຕົກຮຳຊ້ຳບໍ. ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຊື້ໝາກຖົ່ວ ໝາກເຂືອ ໝາກພິກ ໂອ້ຍ ເປັນຜັກຫຍ້າຂ່າຂີງພີ່ນ້ອງ ເຄື່ອງດື່ມ. ຂອບຄຸນທຸກກຳລັງໃຈ ຂອບຄຸນທຸກຄົນທີ່ເປັນຫ່ວງເນາະ ຢ້ານບໍ່ມີຢູ່ມີກິນ. ແລ້ວກໍຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມເດີພີ່ນ້ອງ. ເຮົາກໍບໍ່ເຄີຍຈັດງານແບບນີ້ເນາະ ກໍຊິຕື່ນເຕັ້ນແດ່ ແລ້ວກໍຊິທຳໂຕບໍ່ຖືກປານໃດ. ຮັບຄຳແນະນຳຈາກເອື້ອຍນ້ອງພີ່ນ້ອງເອີຍ ອັນຍັງບໍ່ພໍ ເຂົາເຈົ້າເວົ້າ ເຂົາເຈົ້າແນະນຳ ເຮົາກໍໄປຫາມາໃສ່. ຫາກຜັກກິນກັບລາບກັບກ້ອຍ ເຈ້ຕວນ ເຈ້ຕວນໄປເກັບມາແລ້ວ. ນີ້ເຄື່ອງດື່ມກັບພີ່ນ້ອງ ບ່າວບອຍກັບສາວເອື້ອຍເອົາມາມື້ວານນີ້ ກັບໂຕໂນ່ ໃຫ້ລູກສາວຖູເຮືອນໃຫ້. ອັນນີ້ກໍເອົາມາໄວ້ວາງຂອງພີ່ນ້ອງ ວາງກັບເຂົ້າກັບນ້ຳເນາະ ໂຕະເອົາມາແຕ່ວັດ. ນ້ຳກໍແຫ້ງໝົດແລ້ວພີ່ນ້ອງ ໃຄແຕ່ວ່າຝົນຕົກແດ່ເນາະ. ຕົ້ນໝາກກະໂພດພີ່ນ້ອງເອີຍ ກຳລັງເປັນໝາກ ໝາກສ່ຳແຂນນີ້ແຫຼະພີ່ນ້ອງ ແຕ່ວ່າໃນມັນບໍ່ທັນໄດ້ເປັນໃນເນາະ ກຳລັງ ເຮົາກໍອອກໝາກວ່າຊັ້ນຊະ. ຍັງໄດ້ຈູບອີກຢູ່ເທື່ອໜຶ່ງພີ່ນ້ອງ. ປາກະຕຶກຂຶ້ນເມືອໄວ້ເບິດລະ. ຝົນຕົກມັນກະຊິຂຽວຂຶ້ນແດ່ພີ່ນ້ອງເອີຍ. ເນີ້ຍ ໜໍ່ໄມ້ເຮົາກະ ເຫັນບໍ່ພີ່ນ້ອງ ກຳລັງອອກໜໍ່ນີ້ ນີ້ ເຮົາຫົດຕະຫຼອດເລີຍ. ຕົ້ນໝາກມີ້ກະເປັນໝາກ ແຕ່ວ່າບໍ່ຈັບ. ເຫັນບໍ່ພີ່ນ້ອງ ຕົ້ນເຂົ້າໂພດ ສາມສີ່ໄຮ່ເນາະ. ປູກຊິຄຸມໝາກໂມ. ຄຶ້ມໆຢູ່ມື້ນີ້ພີ່ນ້ອງ ຄືຝົນຊິຕົກນີ້ແຫຼະ. ຄັນຕົກມາກໍ ຫ້ວຍ ດີຄືກັນແຫຼະ ໝາກກະໂພດເຮົາຈັ່ງຊິໄດ້ກິນນ້ຳ. ແຕ່ວ່າມັນກະຊິເປື້ອນເນາະ ເຮັດວຽກກະໄດ້. ຄອງໃສ່ໄກ່ກະບໍ່ທັນໄດ້ເອົາຝາມາລົງພີ່ນ້ອງ. ຕົ້ນໝາກກະທັນ ກະທັນຫວານພີ່ນ້ອງ. ສຽງເພງຢູ່ຄຸ້ມໜອງແຕ້ພີ່ນ້ອງ ຄອງໃສ່ໄກ່. ປະມານ 30 ແມັດ. ຊິລ້ຽງປານະພີ່ນ້ອງ. ຮ້ອງຫຍັງບັດ? ໂອ້ ລູກສາວກຳລັງຖູບ້ານໃຫ້ພີ່ນ້ອງ. ນອນຢູ່ພີ້ບໍ່? ຮະ? ພໍ່ນ້ອງມອດ ພໍ່ນ້ອງມອດເປັນຫຍັງກັບເຮົາ? ເພາະວ່າເປັນລຸງເດີພີ່ນ້ອງ. ສະບາຍດີປ້າລຸງ. ງານຕົກ ງານຕົກກໍບໍ່ໄດ້ໄປ. ບໍ່ ບໍ່ໄດ້ໄປ ບໍ່ມີໃຜ ເປັນຫ່ວງຖຽງແລ້ວບໍ່ໄດ້ໄປ. ໂອ້ ເຈົ້າລົດນັບເອົາ 20 ກວ່າຊີວິດວ່າ ມາແຕ່ເຊົ້າກໍແຕ່ເຊົ້າເນາະ ຊິເປັນຫຍັງ? ຫ້າວ ຊິໄດ້ລູກໃພ້ເພີ່ມບໍ່? ຮະ? ຊິໄດ້ຫຼານໃພ້ເພີ່ມໃຫ້ຫ້າວແຮງບໍ່? ບໍ່ ຫຼານໃພ້ກໍເມືອບ້ານແລ້ວຕິນີ້. ເອີ ເມືອແລ້ວ ເຂົາເຈົ້າເຮັດງານ. ຖູແລ້ວແລ້ວລະ. ໝໍນີ້ໄປບໍ່ວານນະ? ແລ້ວກໍຢູ່ສາມຄົນ. ໂອ້ຍ ໂອ້ຍ ໄປພັດເປັນຫ່ວງສຽງມາເອີຍ. ໄປປີນີ້ນະວ່າບໍ່ໄປ ໄປນາຫຸ່ງນະ. ກໍມີແຫຼະວຽກນະ ຈັກໜ້ອຍເອື້ອຍນ້ອງລົງມານີ້ກໍຊິຍໍເຕັນນີ້ ຊິເອົາເຕັນຂຶ້ນ. ສວຍຈັກໜ້ອຍກໍລາບປາ ລາບປາລາບເປັດ. ຮະ? ບ່າຍໂມງ ບ່າຍໂມງພຸ້ນ. 4 ໂມງເດ້ ເຮັດ 5 ໂມງ. ຫຼືວ່າ 3 ໂມງພໍດີ. ໄປງານຂອບຄຸນອີກ. ໄປຂອບຄຸນມື້ ປ້າ ປ້າທວນ ແມ່ນ້ອງມອດກັບພໍ່ນ້ອງມອດ ໂດຍ ກໍມາເຮັດວຽກຊ່ອຍ ໄປບອກເພິ່ນພີ່ນ້ອງ ເປັນເຈົ້າໂຄດໄດ໋ນີ້ນະ ຮັກ ຫົວໜ້າໃຫຍ່ຄືລຸງຈິດ. ໂດຍ ໂດຍ. ເພິ່ນມອບໃຫ້ຫົວໜ້າໃຫຍ່ໂລດ. ໂອ້ ລູກສາວກໍຖູບ້ານ ຖູບ້ານປັດກວາດແລ້ວມື້ນີ້ ແຂກຄົນຊິມາ ເຮັດໃຫ້ມັນຊິງາມໃນເຮືອນ. ລູກສາວ 3 ທຸ່ມກວ່າຊິເພິ່ນມານະ ກູນອນນະ ກູນອນນະ 4 ທຸ່ມ ເຂົ້າຫ້ອງຕາເວັນ 3 ທຸ່ມ. ລູກສາວກໍ ຮະ ຕື່ນແຕ່ 4 ໂມງເລີຍ. ໂອ້ ລູກຊາຍກໍໜຶ້ງເຂົ້າ. ເຮີ ຫຼານໃພ້ ຫາກຊິໄດ້ເຫັນ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ຂອບຄຸນທຸກກຳລັງໃຈເນາະ ພໍ້ກັນຄລິບໜ້າ ສະບາຍດີ.